ສະບາຍດີ, ມື້ນີ້ຊິພາພີ່ນ້ອງມາເຮັດຊຸບໝູກິນແບບງ່າຍໆເນາະ, ເຮັດກິນເອງ. ສຳລັບສູດ ແລະ ວິທີເຮັດ ເຮົາມາຕາມມາຊົມກັນເບິ່ງເລີຍ. ເຮັດຊຸບໝູຂ້ອຍກໍຊິມີອັນຊີ້ນໝູນີ້ເນາະ, ຂ້ອຍເອົາກິໂລໜຶ່ງ, ເລືອກເອົາຊີ້ນໂຕມັນບໍ່ຕິດມັນເດີ. ສຳລັບຂ້ອຍ ຂ້ອຍເອົາອັນສ່ວນອັນຂາໝູນະ, ຂາກົກນະພີ່ນ້ອງ, ມັນຈະບໍ່ມີນ້ຳມັນຫຼາຍ ແລ້ວກໍຊິບໍ່ມີເອັນຫຼາຍ ແລ້ວກໍຊີ້ນມັນກໍຊິແດງງາມນະ. ບາດນີ້ກໍຊິມາປຸງລົດຊາດເລີຍ. ຊີ້ນໝູ 1 ກິໂລ ຂ້ອຍໃສ່ເກືອລົງໄປໜຶ່ງບ່ວງແກງ, ເກືອເມັດໃຫຍ່ເດີ. ແລ້ວກໍຊິມີແປ້ງນົວ, ແປ້ງນົວນີ້ໃສ່ໜຶ່ງບ່ວງກາເຟ, ມັກຫຼາຍກໍໃສ່ຫຼາຍ, ບໍ່ມັກບໍ່ຕ້ອງໃສ່ກໍໄດ້. ສ່ວນໂຕນີ້ກໍຊິແມ່ນນ້ຳຕານເດີ, ນ້ຳຕານນີ້ຂ້ອຍໃສ່ອັນສອງບ່ວງ. ນ້ຳຕານມັນກໍຊິຊ່ວຍເຮັດໃຫ້ອັນຊີ້ນໝູເຮົາມັນແດງ ແລ້ວກໍອັນສົ້ມໄວນະ. ບາດນີ້ກໍຊິເອົາມືນວດເນາະ, ຄັ້ນໄປໃຫ້ເຄື່ອງປະສົມນ້ຳຕານ ເກືອ ແປ້ງນົວມັນເຂົ້າກັນດີ. ຊີ້ນໝູກໍຊິຕ້ອງແມ່ນຊີ້ນໝູສົດເດີພີ່ນ້ອງ. ຂ້ອຍເອົາໄປບົດ ເອົາໄປປັ່ນ ແລ້ວກໍເອົາໄປໃສ່ໃນຕູ້ເຢັນປະມານນະ ຊົ່ວໂມງໜຶ່ງແຫຼະພີ່ນ້ອງ, ເພື່ອໃຫ້ຊີ້ນມັນເຢັນເນາະ. ນີ້ພີ່ນ້ອງ ໃນເມື່ອເຮົາຄັ້ນປະມານນະ 10 ນາທີ ເຫັນບໍ່ ມັນກໍຊິເລີ່ມໜຽວແບບນີ້. ແລ້ວກໍຊິໃສ່ເຂົ້າໜຽວລົງໄປ. ເຂົ້າໜຽວນະ ເອົາໄປລ້າງນ້ຳກ່ອນເດີ ແລ້ວກໍປະໄວ້ໃຫ້ມັນແຫ້ງແບບນີ້ນະ. ເຂົ້າໜຽວນີ້ຂ້ອຍໃສ່ 100 ກຣາມ. ໃສ່ເຂົ້າລົງໄປແລ້ວກໍນວດຕໍ່, ນວດຈົນມັນໜຽວ ຈົນມັນບໍ່ໄປພຸ້ນແຫຼະ. ເດ້ພີ່ນ້ອງ ນວດຈົນມັນໜຽວແບບນີ້ ເຫັນບໍ່? ໜຽວຈົນອັນກາມແຂນອອກ. ບາດນີ້ກໍຊິໃສ່ອັນໜັງໝູລົງໄປ. ໜັງໝູນີ້ຂ້ອຍຊອຍລຽບຮ້ອຍ ຊອຍໄວ້ແຕ່ມື້ຄືນນີ້ພີ່ນ້ອງ, ແລ້ວກໍລ້າງໃຫ້ມັນສະອາດ ແລ້ວກໍປະໄວ້ໃຫ້ມັນສະເດັດນ້ຳ ແລ້ວກໍເອົາເຂົ້າໄວ້ໃນຕູ້ເຢັນ. ໜັງໝູນີ້ໃສ່ອັນເຄິ່ງກິໂລເດີ. ຫຼັງຈາກນັ້ນກໍຊິໃສ່ກະທຽມລົງໄປ. ກະທຽມຄືກັນ ເຮົາກໍເອົາໄປລ້າງ, ລ້າງແລ້ວກໍປະໄວ້ໃຫ້ມັນສະເດັດນ້ຳ ແລ້ວກໍເອົາມາບົດແບບນີ້ ຫຼືວ່າເອົາໄປຕຳກໍໄດ້. ກະທຽມນີ້ຂ້ອຍໃສ່ 150 ກຣາມ. ບັດນີ້ກໍນວດໃຫ້ເຄື່ອງປະສົມມັນເຂົ້າກັນດີ. ນວດຕໍ່ປະມານ 10 ນາທີແຫຼະພີ່ນ້ອງ. ນີ້ພີ່ນ້ອງ ນວດຄັ້ນໄປຈົນວ່າຮູ້ສຶກວ່າມັນໜຽວ ຈົນມັນບໍ່ໄປ ຈົນມັນນວດບໍ່ໄດ້ນະ. ຖືວ່າໄດ້ລະ ເຫັນບໍ່? ຊີ້ນໝູມັນກໍຊິເລີ່ມປ່ຽນສີແລ້ວເນາະ. ດຽວພີ່ນ້ອງ ເຮົາກໍຊິປັ້ນເຮັດເປັນກ້ອນ, ກໍເຮັດອັນກ້ອນລະ 50 ກຣາມ ປະມານນີ້ເນາະ. ເດ້ພີ່ນ້ອງ ຫຼັງຈາກເຮົາໝັກປະໄວ້ໄດ້ອັນສີ່ມື້ພີ່ນ້ອງ ເຫັນບໍ່? ຊຸບໝູກໍຊິເປັນແບບນີ້ເນາະ, ມັນຈະບໍ່ແດງເດີ, ຂ້ອຍບໍ່ໄດ້ໃສ່ອັນ ອີ່ຫຍັງກໍ ອັນຜົງຫັ້ນນະພີ່ນ້ອງ, ຜົງແໜມນະ, ເຮັດແບບທຳມະຊາດ. ຜູ້ໃດບໍ່ມັກກິນດິບກໍເອົາອັນໄປປີ້ງ ຫຼືວ່າໄປອົບເນາະ. ລອງໄປເຮັດກິນເບິ່ງເດີ. ຊຸບໝູແບບບ້ານໆງ່າຍໆ. ສຳລັບມື້ນີ້ຂໍລາໄປກ່ອນ, ພົບກັນໃນຄລິບຕໍ່ໄປ. ຖ້າມັກກໍກົດໄລ, ຖືກໃຈກໍກົດແຊໃຫ້ແດ່ເດີ. ສະບາຍເລີ, ບາຍບາຍ.